ສຳລັບມື້ນີ້ຕູ້ບັງກະຊິມາແນະນຳວິທີການບຳລຸງຮັກສາລົດອັນໄຖນາຄູໂບຕາເນາະ ເພາະວ່າຮອດທຸກໆຄັ້ງທີ່ວ່າເຮົາກຽມຈະອອກງານ ບໍ່ວ່າຈະເປັນງານໄຖນາ ຫຼືວ່າງານອັນໃດກໍແລ້ວແຕ່ທີ່ວ່າເຮົາປະໄວ້ດົນ ເດືອນໜຶ່ງສອງເດືອນ ຫຼືວ່າຫຼາຍມື້ຫັ້ນນະເນາະ ແລ້ວກໍເຮົາຈະໄດ້ບຳລຸງຮັກສາມັນແນວໃດ. ບາດນີ້ໂຕນີ້ເປັນນ້ຳມັນ ຄືບໍ່ແມ່ນ ເປັນນ້ຳມັນອັນກາສວນເນາະ ນ້ຳມັນອັນກາສວນ. ໄປ ເຮົາໄປເບິ່ງອັນຢູ່ພຸ້ນວ່າເຮົາຕ້ອງໄດ້ເຮັດຫຍັງແດ່ເນາະ. ມາເບິ່ງພີ້ ເຮົາຕ້ອງໄດ້ເອົານ້ຳມັນກາສວນນີ້ ນີ້ເນາະ ແລ້ວກະເອົາສະແລງສູບຢາໂຕນີ້ ເອົານ້ຳມັນກາສວນກ່ອນນະ ກ່ອນທີ່ວ່າເຮົາຈະໃສ່ນ້ຳມັນອັນເຄື່ອງ ເຮົາຕ້ອງເອົານ້ຳມັນກາສວນກ່ອນ ເພາະວ່າມັນຈະເຮັດມັນດູດຊຶມເຂົ້າໄປ. ແລ້ວມາເບິ່ງຈຸດທີ່ວ່າເຮົາຕ້ອງສີດເຂົ້າໄປບັດນີ້ນະ ມາເບິ່ງຢູ່ພີ້ເນາະ ຄືໂຕນີ້ຈະເປັນສາຍຄັນເລັ່ງ ຖ້າຫາກວ່າມັນຟືດເນາະ ມັນຟືດ ມັນອັນ ເຮົາຈະໄດ້ສີດເຂົ້າສາຍຄັນເລັ່ງນີ້ເນາະ ເປັນນ້ຳມັນກາສວນ ເພາະວ່າມັນຈະໄດ້ຊຶມເຂົ້າໄດ້ດີກວ່ານ້ຳມັນເຄື່ອງ ແຕ່ມັນສະບາຍແບບນີ້ ແລ້ວກະສີດເຂົ້າຄາດມັນທັງສອງເບື້ອງເນາະ. ສີດເຂົ້າຄາດມັນທັງສອງເບື້ອງ ມັນຈະສະບາຍແບບນີ້ເນາະ ແລ້ວກະຄາດທາງເບື້ອງນີ້ແດ່ ແລ້ວກະເກຍ ສີດເຂົ້າໄປເນາະ ສາຍຂອງອັນເບກມັນໂຕນີ້ ແລ້ວກະມາເບິ່ງຈຸດນີ້ ຍົກຂຶ້ນຖ່າຍຢູ່ດ້ານເທິງພີ້ ນີ້ ມັນຈະມີອັນຈຸດໆນີ້ເນາະ ຈຸດໆນີ້ ເຮົາກໍສີດເຂົ້າໄປບ່ອນເກຍມັນ ແຕ່ມັນລື່ນໄຫຼດີແບບນີ້ ມັນລື່ນໄຫຼດີແບບນີ້ ແລ້ວກໍມາເບິ່ງອັນ ຢູ່ຈຸດໆທີ່ວ່າມັນມີການອັນ ມັນມີການເຄື່ອນໄຫວຫັ້ນນະ ເຮົາຕ້ອງໄດ້ສີດໝົດທຸກອັນເນາະ ເພາະວ່າປ້ອງກັນໃຫ້ມັນລື່ນໄຫຼດີຫັ້ນນະ. ແລ້ວບັດນີ້ຈຸດນີ້ ຈຸດນີ້ກໍຈະໃສ່ ຈຸດນີ້ ທຸກບ່ອນທີ່ວ່າມັນມີການເຄື່ອນໄຫວຫັ້ນນະ ມັນມີການເຄື່ອນໄຫວ ເຮົາຕ້ອງໄດ້ສີດໃສ່. ມາເບິ່ງຈຸດນີ້ເນາະ ຄືນັອດມັນໂຕນີ້ ມາເບິ່ງ ນັອດມັນພວກນີ້ເຮົາຕ້ອງໄດ້ສີດເຂົ້າໄປ ເພາະວ່າຕອນເຮົາແກະມ້າງອອກມັນຈະສະບາຍ. ໂຕນີ້ຄືການບຳລຸງຮັກສາທີ່ຖືກຕ້ອງເນາະ ເພື່ອວ່າບໍ່ໃຫ້ມັນເຂົ້າໝ້ຽງຫັ້ນນະ ທຸກຈຸດເລີຍ. ເບື້ອງນັ້ນອີກເນາະ. ຕ້ອງໄດ້ບຳລຸງຮັກສາເປັນປະຈຳເລີຍ. ກ່ອນທີ່ວ່າເຮົາຈະອອກງານແຕ່ລະຄັ້ງ ເຮົາຕ້ອງບຳລຸງຮັກສາຈຸດໆນີ້ເນາະ. ຕ້ອງໄດ້ເຮັດຊ້ຳໆກັນໄປ. ມັນຈະສະບາຍແບບນີ້ເນາະ ບາງຄົນຈະຝືດ ຂອງຕູ້ບັງນີ້ສະບາຍ ສະບາຍນີ້ ມັນເປັນແບບນີ້ ສະບາຍ ສະບາຍ ທາງນີ້ກໍສະບາຍ ທາງນີ້ກໍສະບາຍ ເປັນແບບນີ້ ມີການບຳລຸງຮັກສາ. ກະຖືວ່າຈົບເສັດສິ້ນເນາະ ເພາະວ່າການທີ່ວ່າເຮົາຈະອອກວຽກອອກງານແຕ່ລະຄັ້ງຫັ້ນນະ ບໍ່ວ່າຈະເປັນເຄື່ອງຈັກອັນໃດ ແລະກະອັນໃດອັນໃດເນາະ ບໍ່ວ່າຈະເປັນນ້ຳມັນເຄື່ອງ ນ້ຳມັນເກຍ ເຮົາຕ້ອງກວດສອບໝົດທຸກອັນເລີຍ. ຖ້າຫາກວ່າຜູ້ໃດທີ່ວ່າປະໄວ້ດົນ ນັບເປັນເລີ່ມແຕ່ເຮັດນາມາ ບາງຄົນກະບໍ່ຮູ້ບຳລຸງຮັກສາເນາະ. ຄລິບນີ້ກະໜ້າຈະເປັນການບຳລຸງຮັກສາໃຫ້ກັບອັນໄຖ ໃຫ້ກັບຜູ້ທີ່ວ່ານຳໃຊ້ ອັນຜູ້ທີ່ວ່າບໍລິໂພກອັນລົດໄຖນາຄູໂບຕ້າເນາະ ນຳໃຊ້ອັນເຄື່ອງມືຄູໂບຕ້າ ກໍຄືຂອງຕູ້ບັງກໍຈຳເປັນ ຕູ້ບັງກໍເອົາມາຈາກສູນເນາະ. ໂອເຄ ຢຸດສ່ຳນີ້ເນາະ.